ຄວາມລະບາຍນ້ຳຂ້ອຍກະບໍ່ແລ້ວເວີຍ. ມື້ນີ້ກະບັນຍາກາດກະຈັກເປັນຈັ່ງໃດ ຄືແບບບໍ່ຫ້າວບໍ່ຫັນ ເຮັດວຽກເມື່ອຍໆ ກະເລີຍໄດ້ໜ້ອຍດຽວ ໄດ້ແຕ່ກໍ່ແຕ່ບ່ອນຊ່ວງນີ້. ອາທິດກ່ອນຫັ້ນ ມື້ວັນທິດຫັ້ນ ຂ້ອຍມາກໍ່ກະຮອດແຕ່ບ່ອນນີ້ ແຖວທີສອງຮອດນີ້ ແລ້ວມື້ນີ້ຂ້ອຍກະມາກໍ່ຕໍ່ບ່ອນນີ້ລົງໄປ ຍັງອີກປະມານແປດເກົ້າກ້ອນນີ້ແຫຼະ ໃກ້ຊິແລ້ວໝົດ ເພາະວ່າມັນຕ້ອງໄດ້ປັບບ່ອນອັນນ່າ ຮ່ອງໂຕບ່ອນກໍ່ອັນນີ້ໃຫ້ມັນພຽງກັນກັບໂຕນີ້. ບໍ່ມີດິນຈີ່ ຫຼື ບໍ່ມີອັນນັ້ນມາກໍ່ຂຶ້ນ ຂ້ອຍໃຊ້ວິທີອັນເອົາປູນມາປາດໃສ່ທາງໜ້າມັນ ແຕ່ກະຊົ່ວປູນມັນຊິແຂງ ຖ້າປູນມັນແຂງແລ້ວກະເອົາດິນບລັອກໄປຢອງໃສ່ໄດ້ ກະໃຊ້ເວລາກະດົນເຕີບ. ຂ້ອຍໃຊ້ວິທີເຮັດແບບນີ້ ກະເຫຼືອສ່ຳນີ້ແຫຼະ ປະມານເກົ້າກ້ອນກະຊິແລ້ວລະ. ຄິດວ່າຍັງອີກມື້ໜ້າ ກະໄດ້ເປັນຄອງໄວ້ຊິ ມີແຕ່ຊິໂບກ ແລ້ວກະຊິເທພື້ນບ່ອນນີ້ ແລ້ວກະດຽວເອົາດິນມາຖົມທາງຂ້າງມັນ. ມື້ນີ້ກະວັນທີ 2 ທັນວາ ບັນຍາກາດເຂດນີ້ກະງຽບໆ ງຽບຄົນມານີ້ ແຕ່ວ່າສຽງຄົນເປີດເພງດັງແຮງ. ຕອນນີ້ກະ 5 ໂມງຫຍັງລະ ຊິຕຽມກັບລະ. ມື້ນີ້ຮູ້ສຶກເມື່ອຍໆນະ ກະຊິພໍສ່ຳນີ້ແຫຼະມື້ນີ້ກະ. ດິນບລັອກຂ້ອຍຫັ້ນກໍ່ສອງແຖວນີ້ພໍແນ່ນອນເນາະ. ຕອນທຳອິດຂ້ອຍຄິດວ່າມັນຊິບໍ່ພໍ ກະເຫຼືອຢູ່. ໂຕຂ້ອຍຂົນໄປກອງໄວ້ຫັ້ນກະປະມານເກົ້າກ້ອນ ກະຕຽມໄວ້ກ່ອນ ແລ້ວກະພໍລະ. ສ່ວນທາງນີ້ນີ້ເບິ່ງເທື່ອ ບາງເທື່ອຂ້ອຍຊິໃຊ້ວິທີເທປົກຂຶ້ນໄປເທິງ ບໍ່ຊັ້ນກະກໍ່ຂຶ້ນອີກຕື່ມໜ້ອຍໜຶ່ງ ເພື່ອຂ້ອຍຊິຖົມດິນ. ມີແຕ່ອາທິດໜ້າຄັນໄດ້ມາເຮັດ ດຽວຊິຖ່າຍອັບເດດໃຫ້ເບິ່ງອີກ. ຕອນນີ້ກະຊິຕຽມກັບລະ.